ຕັ້ງເປົ້າໝາຍຕົວເອງວ່າຈະລົງໃຫ້ໄດ້ມື້ລະຄລິບ, ລອງເບິ່ງວ່າຂ້ອຍຊິເຮັດໄດ້ບໍ່ພາຍໃນ 3 ຫາ 6 ເດືອນ. ມື້ນີ້ບໍ່ໄດ້ໄປໃສ ຢູ່ເຮືອນເນາະ, ເຮືອນກໍແບບປະລະເລີຍດົນເລີຍ ເພາະວ່າໄປຄຸມເຮັດແຕ່ສວນຫັ້ນນະ. ມື້ແລງຊິມີໝູ່ມາຢາມ ກໍເລີຍມາອະນາໄມໂຕະຕັ່ງຂ້າງນອກ, ລ້າງພື້ນ ອະນາໄມທຸກສິ່ງທຸກຢ່າງແຫຼະ ເພາະວ່າປະໄວ້ດົນລະ. ມາເຮືອນກໍມີແຕ່ມານອນຊື່ໆຫັ້ນນະ, ບໍ່ໄດ້ອະນາໄມ ບໍ່ໄດ້ເບິ່ງອີ່ຫຍັງ, ກິນເຂົ້າກິນນ້ຳກໍຢູ່ແຕ່ໃນສວນພຸ້ນເລີຍ. ຊ່ວງນີ້ເຮົາເຮັດສວນແລ້ວລະເນາະ ກໍພັກຜ່ອນກ່ອນ. ເວົ້າເລື່ອງສ້າງເລື່ອງສາຕໍ່ໄປກະຢຸດກ່ອນ ພັກຜ່ອນກ່ອນເນາະ, ອະນາໄມເຮືອນ ເຮົາກໍມາຢູ່ຍາວຢູ່ເຮືອນ. ຂໍອະນຸຍາດນຳຊຸດນຳເນາະ, ຊຸດນອນຢູ່ນຳຊຸດນອນເລີຍ, ສົ່ງລູກສົ່ງຜົວໄປວຽກໄປການໄປໂຮງຮຽນ ແລ້ວກະມາກຽມໂຕຕໍ່ເລີຍ ເພາະວ່າມັນບໍ່ມີເວລາເນາະ, ເພາະວ່າຍັງໄດ້ເບິ່ງແອັດເບິ່ງຫຍັງເດ້ ເພາະວ່າເຮົາກໍຂາຍເຄື່ອງອອນລາຍໄປນຳ. ສຳລັບແມ່ນໃຜທີ່ຖາມວ່າຂ້ອຍຂາຍຫຍັງ ຫຼືວ່າສິນຄ້າໃດທີ່ອີ່ຫຍັງເປັນປະຈຳ ກໍຄືຂາຍຢາຕຸ້ຍເປັນປະຈຳເລີຍ, ຢາຕຸ້ຍແບຣນ MN ເດີ. ກໍຄືຂ້ອຍເປັນຕົວແທນລາຍໃຫຍ່ເລີຍ, ຂາຍເດືອນໜຶ່ງແມ່ນ 1,000 ຫາ 2,000 ກ່ອງ ກໍແລ້ວແຕ່ເດືອນເນາະ. ຄືເດືອນ 4 ນີ້ກໍບໍ່ໄດ້ຂາຍດີປານໃດ ເພາະວ່າສ່ວນຫຼາຍລູກຄ້າເຂົາເຈົ້າກໍຈະຫຼິ້ນປີໃໝ່ເນາະ, ແພງເງິນແພງຄຳໄວ້ຫຼິ້ນປີໃໝ່ ຊຸມບັດຊຸມມາເມືອບ້ານຊີ້ນະ. ແຕ່ວ່າຈະມີລູກຄ້າເກົ່າ ລູກຄ້າປະຈຳ ກັບມາສັ່ງຊື້ຊ້ຳຫຼາຍເນາະ. ລະໄລຍະເວລາທີ່ຂ້ອຍອອກວຽກປະຈຳມາ ທີ່ມາຂາຍເຄື່ອງອອນລາຍ ກໍຄືໂຊກດີແຮງທີ່ຂ້ອຍມາຈັບສິນຄ້ານີ້ແລ້ວ ຮູ້ສຶກວ່າມັນປັງ ມັນດີ ມັນຢູ່ໄດ້ຫັ້ນນະ. ກໍຄື 3 ປີປາຍລະ ເຂົ້າປີ 4 ລະ ທີ່ຢູ່ນີ້ເນາະ. ແລ້ວກະໂຕທີ່ສວນ ໂຕສວນທີ່ຂ້ອຍສ້າງຫັ້ນເນາະ ທັງເປັນເງິນຊື້ດິນ ແລ້ວກະຈົກສະ ປັບດິນ ປຸກເຮືອນ ອີ່ຫຍັງຕ່າງໆ ກໍຄືແມ່ນມາຈາກຢາຕຸ້ຍນີ້ແຫຼະ ຂາຍເຄື່ອງອອນລາຍນີ້ແຫຼະ 90 ເປີເຊັນເລີຍ. ເພາະວ່າດິນໂຕທີ່ຂ້ອຍສ້າງຫັ້ນເນາະ ແມ່ນປະມານເກືອບ 2 ເຮັກຕາ ສອງຕອນເນາະ, ແມ່ນແຕ່ກີ້ແມ່ນລ້ຽງໝູ ສອງຕອນແມ່ນຊື້ມາຈາກອັນເງິນລ້ຽງໝູ ແລ້ວກະເງິນຫວຍທີ່ເຮົາທ້ອນຮອມມາແຕ່ດົນເນາະ ກໍຄື ແລະອີກສອງຕອນກໍຄືເງິນອອນລາຍ 100 ເປີເຊັນເລີຍ. ຂ້ອຍຍັງບອກວ່າ 90 ເປີເຊັນເນາະ ຄືສອງຕອນຫັ້ນຂ້ອຍຊື້ກ່ອນແລ້ວ ແລ້ວກະຫຼັງຈາກນັ້ນກໍຈະເປັນເງິນຂາຍເຄື່ອງອອນລາຍເບິດເລີຍ. ແລ້ວກໍໃຊ້ຊີວິດປະຈຳວັນຄືກັນເນາະ, ບໍ່ວ່າຈະເປັນຄ່າໃຊ້ຈ່າຍຕ່າງໆເນາະ, ສົ່ງລູກຕ່າງໆ ແມ່ນໄດ້ຈາກນ້ຳພັກນ້ຳແຮງຂາຍເຄື່ອງອອນລາຍ ຂາຍຢາຕຸ້ຍ MN ເລີຍ. ອັນທີ່ຂ້ອຍຢູ່ປັດຈຸບັນນີ້ກໍບໍ່ແມ່ນຫຼັງໃຫຍ່ຫຼັງໂຕເນາະ, ຈະເປັນຫຼັງນ້ອຍ ຕູບນ້ອຍສອງຫ້ອງເນາະ, ແລ້ວຂ້ອຍມາຢູ່ ແລ້ວມາຕໍ່ມາເຕີມເອົາເນາະ, ຕໍ່ເຕີມຫ້ອງນ້ຳ ແລ້ວຕໍ່ເຕີມເຮືອນຄົວ ແລ້ວກະມາເຮັດຫ້ອງ ເພາະວ່າມີແອຊົນ ເພາະວ່າມີຫ້ອງຢູ່ຊື່ໆ. ແຕ່ວ່າເຮົາກໍເຮັດເຮືອນຢູ່ເນາະ, ເຮັດມາໄດ້ 5-6 ປີແລ້ວແຫຼະ, ກໍຍ້ອນວ່າບໍ່ມີເງິນບໍ່ມີຄຳເນາະ, ເຮືອນກໍເລີຍຍັງບໍ່ທັນແລ້ວຈັກເທື່ອ. ມັນກໍຢາກຫຼັງໃຫຍ່ແດ່ ເພາະວ່າເຮົາກໍຢາກເຮັດໃຫ້ດີເລີຍ. ປັດຈຸບັນເຮົາກໍຍັງມີບ່ອນຢູ່ຢູ່ຊີ້ນະ, ເຮົາບໍ່ໄດ້ຢູ່ນຳພໍ່ນຳແມ່ເດີ, ແຕ່ນີ້ກໍຈະເປັນເຮືອນແມ່ ດິນແມ່ຫັ້ນແຫຼະ ທີ່ເພິ່ນສ້າງໄວ້, ມີແຕ່ເຮົາມາຕໍ່ມາເຕີມໄວ້ຊື່ໆ. ເພິ່ນກໍບອກວ່າຄັນບໍ່ມີບ່ອນຢູ່ ບໍ່ມີບ່ອນໄປ ກໍຢູ່ນີ້ກໍໄດ້, ແຕ່ວ່າເຮົາກໍຢາກສ້າງຢາກສາເປັນຂອງຕົນເອງເນາະ. ແລ້ວໂຕນີ້ເຮົາກໍຢູ່ນີ້ນີ້ແຫຼະ ເພາະວ່າຄັນຫຼັງນັ້ນມັນສ້າງເສັດມື້ໃດ ມັນແລ້ວມື້ໃດ ເຮັດງາມເຮັດແລ້ວພຸ້ນແຫຼະ ເຮົາກໍຈະຄ່ອຍຍ້າຍໄປຢູ່ ເພາະວ່າຫຍັງ ຍັງເພື່ອລູກເພື່ອເຕົ້າ ເພື່ອອະນາຄົດເນາະ. ບາງຄົນເນາະ ເຫັນເຮົາສ້າງເຮົາສາກໍວ່າເຮົາມີເງິນເນາະ, ແຕ່ວ່າບາງຄົນເນາະ ກໍພັດວ່າຢຽດຫຍາມວ່າ ເອີ ສ່ຳນັ້ນເນາະ ເລັກສ່ຳນັ້ນໜຶ່ງ ກະອວດກະອ້າງອີ່ຫຍັງນະ. ແຕ່ທີ່ຈິງມັນບໍ່ແມ່ນໃດ໋ພວກເຈົ້າ, ມັນບໍ່ແມ່ນວ່າອວດວ່າອ້າງ ຫຼືວ່າມັນບໍ່ແມ່ນວ່າ ຫຼືວ່າຊິມີເງິນມີຄຳ ມັນບໍ່ແມ່ນທຸກຄົນຫັ້ນນະ. ເງິນຄຳມັນນະ ມັນເປັນຂອງຫາຍາກເນາະ, ເຮົາຫາມາໄດ້ ເຮົາກໍຢາກມາສ້າງມາສາແມ່ນບໍ່? ມີເງິນມີຄຳໄວ້ຫັ້ນນະ ມັນບໍ່ຮູ້ດອກ, ບາງເທື່ອມັນກໍຢາກຈ່າຍ, ບາງເທື່ອມັນກໍມີແນວຈຳເປັນ. ຄັນມັນມີຊັບສິນໄວ້ກໍເປັນພື້ນຖານທີ່ດີທີ່ສຸດເດ້. ສຳລັບຄວາມຄິດຂ້ອຍນະ, ຂ້ອຍຈະຄິດແນວນັ້ນ. ໃຫ້ຂ້ອຍໄປຊື້ຄຳບໍ ຫຼືວ່າເກັບເງິນສົດໄວ້ຊີ້ນະ, ຂ້ອຍກໍຈະເກັບຢູ່ດ້າມເລັກດ້າມນ້ອຍ, ແຕ່ວ່າສ່ວນຫຼາຍຂ້ອຍຈະສ້າງເປັນຊັບເປັນສິນຫຼາຍກວ່າ ກໍຄືສວນຫັ້ນແຫຼະ.